ສະບາຍດີທຸກໆຄົນ. ໂອເຄ ມື້ນີ້ເພັດເອງຈະມານຳເອົາກ່ຽວກັບທັກສະການເວົ້າພາສາອັງກິດໃນຮູບແບບການບໍລິການ. ກໍຄືດັ່ງທີ່ເຮົາຮູ້ແລ້ວວ່າ ການບໍລິການກໍເປັນຮູບແບບໜຶ່ງທີ່ສຳຄັນໃນການເຂົ້າເຖິງລູກຄ້າ, ໃນການບໍລິການລູກຄ້າ ເພື່ອເຮັດໃຫ້ລູກຄ້ານັ້ນປະທັບໃຈ, ເຮັດໃຫ້ລູກຄ້ານັ້ນເພິ່ງພໍໃຈກັບເຮົາ. ສະນັ້ນແນ່ນອນຢູ່ແລ້ວ ກໍຄືລູກຄ້າຂອງເຮົາຈະມີຫຼາກຫຼາຍຮູບແບບ, ຫຼາກຫຼາຍຄົນ, ຫຼາກຫຼາຍປະເພດ. ກໍຄືສິ່ງທີ່ສຳຄັນທີ່ສຸດກໍຄື ໃນການບໍລິການຮູບແບບຄົນຕ່າງປະເທດທີ່ເຂົາເຈົ້າມາໃຊ້ບໍລິການກັບເຮົາ ແລະ ເຮົາບໍ່ຮູ້ວ່າເຮົາຕ້ອງຖາມພາສາອັງກິດແບບໃດກັບເຂົາເຈົ້າ ເພື່ອໃຫ້ມັນເໝາະສົມ, ໃຫ້ມັນຖືກຕ້ອງ ແລະ ໃຫ້ເຂົາເຈົ້າເພິ່ງພໍໃຈທີ່ສຸດ. ແລ້ວສະນັ້ນກໍຄືໃຫ້ທຸກຄົນຢຸດຕິກັງວົນ, ຢຸດຕິກັງວົນໃນການເວົ້າພາສາອັງກິດກັບລູກຄ້າໄດ້ແລ້ວ, ເພາະວ່າມື້ນີ້ເອງ ເພັດໄດ້ນຳເອົາຫ້າປະໂຫຍກກ່ຽວກັບການເວົ້າພາສາອັງກິດກ່ຽວກັບລູກຄ້າ, ໃນການເຂົ້າເຖິງລູກຄ້າ, ໃນການຖາມລູກຄ້າ, ມັນມີຫຍັງແດ່ ເຮົາມາຮຽນຮູ້ ແລະ ກໍມາເວົ້າພາສາອັງກິດພ້ອມໆກັນໄດ້ເລີຍ. ໂອເຄ ໜຶ່ງ Can I help you please? Can I help you please? Can I help you please? ກໍຄືໃນຄວາມໝາຍວ່າ Can I help you please? ກໍຄືໃນເມື່ອທີ່ລູກຄ້າເຂົ້າມາບໍລິການກັບເຮົາແລ້ວ ເຮົາສາມາດຖາມເຂົາເຈົ້າໄດ້ເລີຍ Can I help you please? ກໍຄື ຂ້ອຍສາມາດຊ່ວຍເຈົ້າໄດ້ບໍ່? ກໍຄືສອງ ເຮົາສາມາດໃຊ້ວ່າ Can I help you to find something? Can I help you to find something? Can I help you to find something? ກໍຄືຮູບແບບໃນທີສອງນີ້ ກໍຄືໃນເມື່ອທີ່ລູກຄ້າເຂົາເຈົ້າກຳລັງຊອກຫາອັນໃດອັນໜຶ່ງ. ສາມ ກໍຄື Do you want any help? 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 ກໍຄື Do you want any help? ຖ້າແປຕາມພາສາລາວກໍຄື ເຈົ້າຕ້ອງການຄວາມຊ່ວຍເຫຼືອຈາກຂ້ອຍບໍ່? ເຈົ້າຕ້ອງການຄວາມຊ່ວຍເຫຼືອຈາກຂ້ອຍບໍ່? ປະມານນີ້. ສີ່ ສະນັ້ນກໍຄືເຮົາມາເບິ່ງປະໂຫຍກທີສີ່ ກໍຄື What can I do for you? What can I do for you? What can I do for you? ກໍຄື What can I do for you? ນີ້ຈະແປຄວາມໝາຍວ່າ ມີຫຍັງໃຫ້ຂ້ອຍຊ່ວຍບໍ່? ມີຫຍັງໃຫ້ຂ້ອຍຊ່ວຍບໍ່? ກໍປະມານນີ້. ປະໂຫຍກທີຫ້າ ກໍຄືເປັນປະໂຫຍກສຸດທ້າຍ ກໍຄື What would you like to have? What would you like to have? ປະໂຫຍກທີຫ້ານີ້ກໍມີຄວາມໝາຍຄືວ່າ ເຈົ້າຕ້ອງການຄວາມຊ່ວຍເຫຼືອບໍ່? ຫຼືວ່າເຈົ້າຕ້ອງການຫຍັງບໍ່? ອັນນີ້ກໍຄື ສະນັ້ນ ຫ້າປະໂຫຍກນີ້ກໍຄືເປັນຫ້າປະໂຫຍກທີ່ສັ້ນໆ, ຮຽນຮູ້ໄດ້ໄວ ແລະ ກໍເຂົ້າໃຈງ່າຍ, ສາມາດນຳໃຊ້ ຫຼືວ່າເວົ້າພາສາອັງກິດກັບຄົນຕ່າງປະເທດໄດ້ເລີຍ. ເວລາທຸກໆຄັ້ງທີ່ຄົນຕ່າງປະເທດເຂົາເຈົ້າມາບໍລິການ, ມາໃຊ້ບໍລິການກັບພວກເຮົາ, ເຮົາສາມາດນຳເອົາຫ້າປະໂຫຍກໃນການເວົ້າພາສາອັງກິດ, ໃນການເຂົ້າເຖິງພາສາອັງກິດກັບລູກຄ້າ, ເວົ້າກັບລູກຄ້າແບບບໍ່ຕ້ອງກັງວົນໃຈ, ແບບບໍ່ຕ້ອງຢ້ານ, ແບບບໍ່ຕ້ອງຢ້ານວ່າມັນຜິດ, ບໍ່ຕ້ອງຢ້ານວ່າມັນຖືກ. ກໍຄືສິ່ງທີ່ຫ້າປະໂຫຍກນີ້ ເຮົາສາມາດນຳໃຊ້ພາສາອັງກິດກັບຄົນຕ່າງປະເທດໄດ້ເລີຍ. ຈື່ແລ້ວບໍ່? ຫ້າປະໂຫຍກຫັ້ນມີຫຍັງແດ່? ສະນັ້ນກໍຄືຢຸດຕິກັງວົນໄດ້ເລີຍ, ກໍຄືເຮົາສາມາດນຳໃຊ້ພາສາອັງກິດຫ້າປະໂຫຍກເຂົ້າໃນການບໍລິການ, ໃນການເຮັດໜ້າວຽກຕົວຈິງຂອງເຮົາ, ສຳພາດກ່ຽວກັບລູກຄ້າຕ່າງປະເທດຕົວຈິງໄດ້ເລີຍ. ບໍ່ຈຳເປັນຕ້ອງກັງວົນ, ບໍ່ຈຳເປັນຕ້ອງຢ້ານພາສາອັງກິດ, ບໍ່ຈຳເປັນທີ່ຕ້ອງຢ້ານໃນການເວົ້າພາສາອັງກິດກັບຄົນຕ່າງປະເທດອີກຕໍ່ໄປ. ສຳລັບໃຜທີ່ມັກຮັກກ່ຽວກັບການສອນພາສາອັງກິດຂອງເພັດນີ້, ຢ່າລືມກົດໄລ, ກົດແຊ, ກົດ Subscribe ແລະ ກົດຕິດຕາມເພັດຢູ່ທີ່ຊ່ອງເພັດ Channel.